ແຕ່ກີ້ແອມເຄີຍຢ້ານຄົນເວົ້າໃສ່ເລື່ອງການສັນຍະກຳ, ການເຕີມນີ້ເຕີມນັ້ນ, ຢ້ານເຂົາເວົ້າໃສ່ວ່າເຮົາງາມເພາະວ່າເຮົາສັນຍະກຳ, ເຮົາເຕີມນີ້ເຕີມນັ້ນ. ຖ້ານາງບໍ່ສັນຍະກຳ, ເບິ່ງເດ້ ໜ້ານາງຂີ້ຮ້າຍຄືຫຍັງນີ້, ຢ້ານປະມານນີ້ຫັ້ນນະທຸກຄົນ. ແຕ່ໃນຍຸກປັດຈຸບັນນະ ຕອນນີ້ຫັ້ນ ແອມຢ້ານແຕ່ບໍ່ມີເງິນ. ຖ້າແອມມີເງິນຫັ້ນ ແອມຈະໄປສັນຍະກຳ, ໄປເຕີມນັ້ນເຕີມນີ້ ຈົນເອົາໃຫ້ຄົນບໍ່ຈື່ໜ້າພຸ້ນເດ້ທຸກຄົນເອີຍ. ຖ້າມີເງິນຫຼາຍກວ່ານີ້ກໍຊິບິນໄປສັນຍະກຳຢູ່ເກົາຫຼີໃຫ້ມັນແລ້ວຊະເດີ, ໃຫ້ມັນຈົບບາດດຽວ, ຄົນຈຶ່ງບໍ່ຈື່ໜ້າລືມເຮົາເນາະ. ແຕ່ຄວາມຈິງແລ້ວຢູ່ລາວນີ້ກໍສາມາດເຮັດໄດ້ທຸກສິ່ງທຸກຢ່າງຄືກັນ, ຄະແນນແຕ່ມີເງິນ. ສູນຄວາມງາມກໍມີຫຼາຍແທ້ໆເກີດຂຶ້ນ ຄືໜໍ່ໄມ້ ຄືເຮົາເວົ້າຫັ້ນແຫຼະ. ແຕ່ທັງນີ້ທັງນັ້ນ ກ່ອນຈະເລືອກເອົາອີ່ຫຍັງລົງໜ້າ, ກ່ອນຈະສັນຍະກຳເຮັດນີ້ເຮັດນັ້ນໃນໜ້າໃນຮ່າງກາຍຂອງເຮົາ, ເຮົາກໍຕ້ອງເລືອກສູນຄວາມງາມທີ່ດີ ແລະ ໄດ້ຄຸນນະພາບ. ເຊິ່ງສູນຄວາມງາມປະຈຳຂອງແອມຈະເປັນໃສໄປບໍ່ໄດ້ນອກຈາກ BM Beauty. ການສີດນັ້ນເຕີມນີ້ ເຮັດນີ້ເຮັດນັ້ນ ເຮົາຈະມາຫາແຕ່ເພິ່ນນີ້ແຫຼະ, ເພາະເຮົາເຊື່ອເລື່ອງຄຸນນະພາບຂອງຢາເພິ່ນຕ່າງໆນະ, ເປັນຢາທີ່ໄດ້ຮັບ ອຢ ທີ່ໄດ້ນຳເຂົ້າຢ່າງຖືກຕ້ອງ ແລະ ປອດໄພ. ແຖມເຈົ້າຂອງຄລີນິກເພິ່ນ ແລະ ພະນັກງານເພິ່ນກໍບໍລິການດີໆ ແລະ ບໍລິການເປັນກັນເອງເລີຍທຸກຄົນ. ເວລາທີ່ແອມມາເຮັດນີ້ເຮັດນັ້ນ ແມ່ນແອມເວົ້າບໍ່ຢຸດເລີຍເດ້ທຸກຄົນ. ເຈົ້າຂອງເພິ່ນຄືຊິຢາກໃຫ້ຢຸດເວົ້າຢູ່ ແຕ່ຕົວເອງກໍບໍ່ຍອມທີ່ຈະຢຸດຈັກເທື່ອ. ຊ່ວງນີ້ເຮົາກໍຮູ້ສຶກວ່າໜ້າເຮົາເປັນຫ່ຽວໆຫຍານໆ, ຮູ້ສຶກວ່າມັນບໍ່ເຄັ່ງບໍ່ຕຶງແນວໃດກໍບໍ່ຮູ້ ແລະ ກໍສັງເກດເຫັນວ່າມີຮອຍຕີນກົງຕີນກາມາແລ້ວ. ເຮົາເອງກໍມາສີດໂບທົງໂບທັອກນຳເພິ່ນທຸກຄົນ. ພໍແຕ່ເຮົາມາຮອດປຶບ ພະນັກງານເພິ່ນກໍຈະຈັບມາຄລີນຊິງໜ້າກ່ອນຈ້າ. ຫຼັງຈາກນັ້ນເພິ່ນກໍຈະຊາຢາມຶນ ທາຢາຊາລົງໄປນີ້ແຫຼະ ເພື່ອກະກຽມໃນການສີດຂັ້ນຕອນຕໍ່ໄປນັ້ນເອງ, ຈຶ່ງບໍ່ເຮັດໃຫ້ເຮົາເຈັບ. ທາລົງໄປນີ້ກໍປະມານ 30 ນາທີພຸ້ນແຫຼະ. ແອມກໍເປັນຄົນມັກສີດມັກເຕີມນີ້ນັ້ນຕະຫຼອດໄດ໋, ແຕ່ກໍຍັງບໍ່ຊິນເຄີຍກັບເຂັມຢູ່, ຍັງເຈັບຄືເກົ່າທຸກຄົນ. ມີແຕ່ຄົນຖາມວ່າ ສາວແອມໄປສີດນັ້ນເຕີມນີ້ບໍ່ເຈັບບໍ? ແອມກໍຢາກບອກທຸກຄົນວ່າທຸກຄວາມງາມຕ້ອງມີຄວາມເຈັບປວດມາກ່ອນ. ເຮັດທຸກຢ່າງຂຶ້ນຊື່ວ່າເຂັມແທງເຂົ້າໄປມີການເຈັບເບິດທຸກຄົນ, ຕ່າງແຕ່ວ່າເຈັບໜ້ອຍເຈັບຫຼາຍເທົ່ານັ້ນ. ຄົນທີ່ເຮັດເປັນປະຈຳ ຫຼືວ່າຖືກເຂັມເປັນປະຈຳກໍຊິຊິນເຄີຍແດ່, ຖ້າຄົນບໍ່ເຄີຍເຮັດກໍຊິເຈັບເປັນພິເສດແດ່ທຸກຄົນ. ແຕ່ທັງນີ້ທັງນັ້ນເຮົາກໍຕ້ອງຍອມຮັບວ່າ ຖ້າຢາກງາມເຮົາກໍຕ້ອງມີຄວາມອົດທົນແດ່. ຢູ່ໃສກໍເຈັບເບິດທຸກຄົນ, ຂຶ້ນຊື່ວ່າເຂັມແທງເຂົ້າໄປ. ແອມກໍໜ້າຈະບໍ່ເຈັບຫຼາຍປານໃດ ເພາະວ່າຂ້າເວົ້າຫຼາຍກວ່າທຸກຄົນ, ເວົ້າແວບໆຢູ່ຄົນດຽວ, ເວົ້າເປັນເປັນ. ພໍແຕ່ເພິ່ນທາຢາຊາແລ້ວ ເພິ່ນກໍຈະເອົາແນວແພັກອາຫານມາແພັກໄວ້ແບບນີ້ທຸກຄົນ. ພໍເວລາຜ່ານໄປຈັກ 30 ນາທີ ໝໍເພິ່ນກໍລົງມືສີດເລີຍຈ້າ. ໃນຂະນະທີ່ໝໍເພິ່ນສີດຢູ່ນີ້ຫັ້ນເຈັບໄປທຸກຄົນ, ແຕ່ແອມກໍຍັງບໍ່ຢຸດເວົ້າ, ໄດ້ເວົ້າຢູ່ແວບໆ. ແຕ່ຮອບນີ້ຮູ້ສຶກວ່າມັນບໍ່ຄ່ອຍເຈັບມາ, ຫຼືວ່າເປັນເພາະວ່າເຮົາທາຢາຊາໄວ້ເຫິງບໍ່ທຸກຄົນ? ຄິດວ່າມັນຊິເຈັບຄືຮອບທີ່ຜ່ານມາ, ແຕ່ວ່າຮອບນີ້ຫັ້ນຮູ້ສຶກວ່າເຮົາບໍ່ຮູ້ສຶກອີ່ຫຍັງເລີຍ. ຖ້າຈະໃຫ້ບອກວ່າບໍ່ຮູ້ສຶກຫຍັງກໍຄືຊິບໍ່ຄືເນາະ, ຮູ້ສຶກຢູ່ ແຕ່ວ່າຮູ້ສຶກໜ້ອຍໜຶ່ງ ວ່າຊີ້ຊະໄປ, ສ່ຳມົດກັດນີ້ແຫຼະທຸກຄົນ. ໃຜທີ່ບໍ່ເຄີຍມາສີດ ຫຼືວ່າຢາກທົດລອງເຂົ້າສູນຄວາມງາມເບິ່ງ ກໍມາຕາມແອມເດີ ເພາະວ່າໝໍເພິ່ນມືເບົາແຮງ, ໃຈດີ ແລະກໍເປັນກັນເອງພ້ອມ. ຂະໜາດໝໍເອົາເຂັມຈິ້ມໜ້າຢູ່ ແອມກໍຍັງເວົ້າຢູ່ແວບໆ ທຸກຄົນເອີຍ, ຄວາມມາເວົ້າເປັນ. ສີດໂບທັອກນີ້ແອມຈະເຫິງໆ ຈະສີດເທື່ອໜຶ່ງພຸ້ນແຫຼະ 6 ເດືອນຫາ 8 ເດືອນພຸ້ນແຫຼະ. ຢູ່ຄລີນິກເພິ່ນຈະເຮັດອີ່ຫຍັງໝົດທຸກໆຢ່າງກ່ຽວກັບສູນຄວາມງາມເດີ, ຍົກເວັ້ນຜ່າຕັດໃຫຍ່. ບໍ່ວ່າຈະເປັນສີດໂບທັອກກາມ, ຟິນເລີຄາງ, ໂບທັອກໜ້າ, ດີບກອບໜ້າ, ໃຕ້ຕົງໃຕ້ຕາ, ສີດປົງສີດປາກໄປເບິດ. ໃຜທີ່ຢາກປຶກສາກ່ຽວກັບເລື່ອງຄວາມສວຍຄວາມງາມກໍເຂົ້າມາຫາເພິ່ນເດີທຸກຄົນເດີ. ສ່ວນສະຖານທີ່ສູນຄວາມງາມເພິ່ນແມ່ນແອມເຄີຍຣີວິວໄປຄລິບກ່ອນໜ້ານັ້ນແລ້ວ. ແຕ່ຖ້າຄລິບຍັງບໍ່ລະອຽດຈະແຈ້ງກໍລົບກວນຄອມເມັນເດີ, ດຽວເຮົາຈະບອກເສັ້ນທາງໃຫ້ອີກເທື່ອໜຶ່ງ. ມາຮອດຂັ້ນຕອນນີ້ ການສີດໂບທົງໂບທັອກຂອງແອມກໍແລ້ວເປັນທີ່ຮຽບຮ້ອຍທຸກຄົນ. ມື້ນີ້ແອມຈະມາສີດເປັນໂບທັອກລິ້ວລອຍ ແລ້ວກໍສີດກາມ. ສີດກາມນີ້ມັນກໍຈະເຈັບເປັນພິເສດນະທຸກຄົນ, ເຈັບຄືແບບເຈັບແຂ້ວຫັ້ນນະ, ບໍ່ແນ່ໃຈວ່າເອີ້ນວ່າແນວໃດ, ມັນເຈັບແບບເຈັບໜ່ວງໆນະທຸກຄົນ. ມັນຈະເຈັບກໍຕອນທີ່ໝໍເພິ່ນເລັ່ງຢາຫັ້ນເດ, ເພິ່ນເລັ່ງຢາເຂົ້າໄປ ມັນກໍຊິເຈັບໜ່ວງ ເຈັບອຶ່ງ ເຈັບອີ່ຫຍັງແບບນີ້ນະ. ບໍ່ແນ່ໃຈວ່າເອີ້ນວ່າແນວໃດ, ແຕ່ຮູ້ສຶກວ່າມັນເຈັບແບບເຈັບອຶ່ງໆ ວ່າຊີ້. ໃຜທີ່ຄິດຢາກເລີ່ມເຂົ້າມາດູແລຕົວເອງ, ຖ້າບໍ່ມີບ່ອນໃດໄປກໍມາຕາມແອມເດີ. ສູນຄວາມງາມ BM Beauty ຍິນດີຕ້ອນຮັບທຸກຄົນຈ້າ.